ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ ເພາະວ່າຕອນເຊົ້າມື້ນີ້ເຮົາກໍຍັງຊິໄປເຮັດຕໍ່ແຮວ ເພາະວ່າວານນີ້ກໍຍັງບໍ່ທັນສຳເລັດ ມື້ນີ້ໃຫ້ສຳເລັດລຽບຮ້ອຍເລີຍ. ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າ. ມື້ນີ້ກໍໄປໃສ່ແຮວເສັ້ນນ້ອຍ ນີ້ 10 ປາຍເສັ້ນ ແລ້ວເຮົາໃສ່ສອງເສັ້ນເລີຍ ນີ້. ເຮົາກໍຈະອອກເດີນທາງຕໍ່. ກ່ອນເຮົາຈະໄດ້ສັດມັນກໍຍາກພີ່ນ້ອງເອີຍ ເຮົາກໍບຸຕາມປ່າຕາມດົງນີ້ ແຕ່ວ່າໂທລະສັບມັນບໍ່ໄດ້ປົກກະຕິ. ເພາະວ່າໄມ້ອັນນີ້ເຮົາສານໃສ່ກະຕິບມັນກະໝັ້ນເຕີບ ຂອບເຂດບ້ານຂ້ອຍກະມັກເຂົ້າສານໃສ່ກະຕິບໄມ້ອັນນີ້ລະ ນີ້ໝັ້ນເຕີບ. ສຳລັບເບື້ອງນັ້ນກໍມີຕົ້ນກົກໝາກຈອງ ມີສອງສາມກົກເດ້ ກົກໂຕສູງໆ ສາມກົກນັ້ນກໍແມ່ນເບິດ ເພາະວ່າຂອບເຂດນີ້ກໍຕົ້ນໝາກຈອງມີຫຼາຍຢູ່ ແຕ່ວ່າໄລຍະ 4-5 ປີນີ້ບໍ່ເຫັນໝາກ ບໍ່ມີໝາກເລີຍ 4-5 ປີນີ້. ເພາະວ່າຊິຂຶ້ນເຮັດດອນໂຕນີ້ແຫຼະ ຊິຂຶ້ນໄປເຮັດແຮວໃໝ່ ດອນໂຕນີ້ແຫຼະ. ເດ້ ນ້ຳ ເຮົາຈະເອົາອາຫານກິນຕອນເພນຈັກໜ້ອຍ ເຮົາຈະມາເຮັດຢູ່ຖຽງໄຮ່. ແຕ່ກ່ອນເຮົາກໍເຄີຍໄປຫາກິນຕາມຫ້ວຍຕາມຮ່ອງນີ້ແຫຼະ ແຕ່ວ່າຊ່ວງນີ້ກໍລະດູຝົນຕົກ ກໍເລີຍບໍ່ໄດ້ໄປ ທາງກໍຮົກ ບໍ່ມີຄົນໄປ. ປາກອັນນີ້ກໍສູງເຕີບພີ່ນ້ອງເອີຍ. ສຳລັບຈຸດບ່ອນເຂົານັ່ງນີ້ກໍແມ່ນສອງຍອດຫ້ວຍອັນນີ້. ຫ້ວຍເບື້ອງນີ້ກໍແມ່ນ ຫ້ວຍເບື້ອງນີ້ກໍມີ ທາງຫ້ວຍເບື້ອງນັ້ນກໍແມ່ນ ມັນມີສອງຍອດຕໍ່ກັນເລີຍຢູ່ນີ້. ນີ້ກໍເຮົາຕັດໄມ້ຄຸງລຽບຮ້ອຍ ເຮົາຈະຜ່າເດ້. ເຮົາຈະຜ່າລຽບຮ້ອຍສຳເລັດ ເຮົາກໍຍັດໃສ່ໂບໂລ. ພີ່ນ້ອງເອີຍ ພະລານຫີນ. ທຳມະຊາດເຢັນໆ ພີ່ນ້ອງເອີຍ ຂອບເຂດນີ້ນີ້. ສັບ ຖັນລົງດິນ. ສັບໃຫ້ມັນແໜ້ນ. ໂອ້ ແຕ່ຫີນ. ໂອ້ຍ ບໍ່ເຂົ້າ ບໍ່ເຂົ້າທຸກຄົນ. ຂອບເຂດນີ້ກໍມີແຕ່ພະລານຫີນ. ໂອ້ ຕາຍ ຕາຍ ສັບແນວໃດກໍບໍ່ເຂົ້າແລ້ວ. ຮຽບຮ້ອຍ. ຈະຕັດໃໝ່. ເອົາ ຝາກຂຸດບ່ອນເຮົາເຮັດ ຂຸດບ່ອນເຮົາເຮັດແຮວ. ຮ້ອຍແລ້ວເນາະ. ຕັດຕົວນີ້ກໍຍາວໂພດ. ຕົວນີ້ກໍມີລາຍຮາກໄມ້ພີ່ນ້ອງເອີຍ ຕັດກໍຍັງບໍ່ເຂົ້າ. ຮຽບຮ້ອຍແລ້ວ ຫາງໄວ້ເລີຍ. ນີ້ກໍສຳເລັດຮຽບຮ້ອຍ ເພາະວ່າເຮົາຍັງເອົາໃບຕອງມາປົກໃສ່. ຮ້ອຍເລີຍ ວ່າເອົາໃບຕອງເຮົາຈະປົກໃສ່. ເຮົາບໍ່ເຄີຍກິນ. ເບິ່ງທຸກຄົນ ສັດມານອນຊ່ວງເວລາຝົນຕົກ ຕິດຖ້ຳເລີຍນີ້ ຈົນແປ້ນ ໂອ້ຍນະ. ນີ້ແປ້ນເລີຍ ວ່າເບື້ອງພຸ້ນກໍມີແຮວລະ ຄັນແຮວຫັ້ນເດ້ ຈະເຮັດເພື່ອ. ລະດູຝົນຕົກ ສັດມັນຈະມານອນຢູ່ນີ້ນະ ຈົນແປ້ນ ໂອ້ ເຮັດແບບເຮັດກິນເຮັດຢາກ ຝົນຕົກແຮງກໍຄືຊິບໍ່ປຽກພີ່ນ້ອງເອີຍ ເດ້. ອັນນີ້ກໍແມ່ນຖ້ຳ. ທຸກຄົນມາກິນເຂົ້າເພນນຳກັນ. ເຕືອ ເພາະວ່າເຂົ້າເຮົາກໍຖືແຕ່ບ້ານ ບໍ່ໄດ້ໄປໜຶ້ງຢູ່ຖຽງໄຮ່ ເພາະວ່າເຮົາຈະເຮັດແຮວແຕ່ເຊົ້າ. ອັນນີ້ກໍຮອດບ່າຍໂມງແລ້ວ. ປາທູ ສຳລັບເຮັດແຮວກໍຈົບມື້ນີ້ແຫຼະ ສຳເລັດຮຽບຮ້ອຍ. ຂົ້ວໃຫ້ ປາກໄປໄທເລີຍ. ນີ້ຄືກ້ອຍເນາະພີ່ນ້ອງເດີ. ອັນນີ້ກະຊຸບຍອດບັກອຶ ປົ່ນຂຽດ ແລ້ວມີແຈ່ວປາແດກນຳ. ສຳລັບຕອນນີ້ກະເຮັດແຫ້ວລຽບຮ້ອຍເນາະ ແຕ່ວ່າໃຫ້ກົດໄລກົດແຊ ກົດຕິດຕາມຊ່ອງບ່າວເດັກນອນປ່າ. ຂໍຂອບໃຈ.